ສະບາຍດີ. ເວົ້າເຖິງເສິກຢູເຄຣນ, ປູຕິນໄດ້ປະກາດຢຸດຍິງ 3 ວັນ, ແຕ່ວ່າເພື່ອສະຫຼອງວັນແຫ່ງໄຊຊະນະເໜືອນາຊີເຢຍລະມັນໃນສົງຄາມໂລກຄັ້ງທີສອງ. ແຕ່ວ່າເຊເລັນສະກີກໍອອກມາມີຄຳເຫັນວ່າ ຄັນແນ່ແທ້ກະຢຸດຍິງ 30 ວັນໄປເລີຍເປັນຫຍັງ ວ່າຊັ້ນ. ຢຸດເຮັດຫຍັງແຕ່ 3 ວັນ. ແລ້ວເຊເລັນສະກີຍັງໄດ້ອອກມາຂູ່ອີກວ່າຈະບໍ່ຮັບປະກັນຄວາມປອດໄພໃນວັນສະຫຼອງວັນແຫ່ງໄຊຊະນະຂອງຣັດເຊຍ. ຈະບໍ່ຮັບປະກັນວ່າແຂກທີ່ມາຮ່ວມການສະຫຼອງຈະປອດໄພຫຼືບໍ່. ໝາຍຄວາມວ່າຢູເຄຣນອາດຈະໂຈມຕີຫຼືບໍ່ໂຈມຕີ ຫຼືແນວໃດກໍແລ້ວແຕ່, ອາດຈະມີການໂຈມຕີເກີດຂຶ້ນກໍໄດ້ ວ່າຊັ້ນ. ແຕ່ວ່າມື້ເຊົ້ານີ້ ເມດເວເດບ ອະດີດຜູ້ນຳຣັດເຊຍ ຫຼືວ່າທີ່ປຶກສາດ້ານຄວາມໝັ້ນຄົງຂອງຣັດເຊຍ ກໍໄດ້ອອກມາຂູ່ວ່າ ໃນວັນສະຫຼອງໄຊຊະນະນັ້ນ ຖ້າຫາກເກີດມີການໂຈມຕີໃດໆຈາກຢູເຄຣນ ແລ້ວເຮົາກໍຈະບໍ່ຮັບປະກັນວ່າພວກເຂົາຈະມີຊີວິດລອດໄປຮອດວັນທີ 10 ຫຼືບໍ່. ເມດເວເດບຂູ່ ເພາະວ່າວັນທີ 9 ເປັນມື້ສະຫຼອງເນາະ, ຖ້າຫາກວ່າເກີດການໂຈມຕີໃດໆຈາກທາງຢູເຄຣນແລ້ວ ໝາຍຄວາມວ່າວັນທີ 10 ຢູເຄຣນຈະບໍ່ລອດໄປຮອດວັນທີ 10. ກາງຄືນຂອງວັນທີ 9 ຢູເຄຣນຈະໝຸ່ນ ກໍປະມານນັ້ນ. ແລ້ວກ່ຽວກັບແຜນສັນຕິພາບຂອງໂດນັລ ທຣຳ ທີ່ວ່າໄວ້ຫັ້ນ ພາຍຫຼັງທີ່ເຊັນຂໍ້ຕົກລົງກ່ຽວກັບການຂຸດຄົ້ນແຮ່ຫາຍາກ ທີ່ຢູເຄຣນມອບໃຫ້ສະຫະລັດເປັນຜູ້ດຳເນີນການຫັ້ນເນາະ. ແລ້ວທາງສະຫະລັດເນາະ ຮອງປະທານາທິບໍດີທ່ານ ເຈດີ ແວນ ກໍໄດ້ອອກມາວ່າ ສົງຄາມຢູເຄຣນນີ້ອາດຈະບໍ່ຈົບລົງງ່າຍ ເພາະວ່າເບິ່ງຈາກສະຖານະການຕ່າງໆແລ້ວ ອາດຈະຍັງແກ່ຍາວໄປອີກ. ແລ້ວຕໍ່ມາກໍມີສະມາຊິກສະພາຈາກພັກຣີພັບບລິກັນຂອງທຣຳຫັ້ນ ໄດ້ອອກມາຂູ່ໄປທາງຣັດເຊຍວ່າ ຫາກບໍ່ຍອມເຂົ້າໂຕະເຈລະຈາສັນຕິພາບກັບຢູເຄຣນແລ້ວ ທາງສະຫະລັດນີ້ຈະຫັນໄປຈັດການບັນດາລູກຄ້ານ້ຳມັນຂອງຣັດເຊຍ ໂດຍຈະຮີດພາສີຈາກພວກນັ້ນ 500 ເປີເຊັນ ທີ່ເປັນພາສີສົ່ງສິນຄ້າໄປຂາຍໃນສະຫະລັດຫັ້ນເນາະ, ພາສີນຳເຂົ້າສະຫະລັດຫັ້ນ. ແລ້ວກ່ຽວກັບລູກຄ້ານ້ຳມັນຂອງຣັດເຊຍ ກໍຫຼັກໆແລ້ວກໍແມ່ນຈີນຫັ້ນແຫຼະ. ຖາມວ່າພວກນີ້ກະທົບບໍ່ຫຼືບໍ່? ຄັນຈີນນີ້ມັນກໍບໍ່ໄດ້ກະທົບຫຍັງດອກ ເພາະວ່າປັດຈຸບັນນີ້ການຄ້າລະຫວ່າງຈີນກັບສະຫະລັດນີ້ກໍຢຸດສະງັກເກືອບ 100 ເປີເຊັນແລ້ວ ພາຍຫຼັງທີ່ຂຶ້ນພາສີຕອບໂຕ້ກັນໄປມາ. ສະຫະລັດຂຶ້ນພາສີ 145 ເປີເຊັນ ຂະນະທີ່ຈີນຂຶ້ນພາສີ 125 ເປີເຊັນ ພາສີສິນຄ້າສະຫະລັດ ກໍເຮັດໃຫ້ການຄ້າຂາຍຫັ້ນລະຫວ່າງກັນຢຸດ. ແລ້ວຄັນຊິຂຶ້ນໄປຄືສະຫະລັດເວົ້າວ່າຊິຂຶ້ນໄປຮອດ 500 ເປີເຊັນນີ້ ກໍຊິບໍ່ມີຄວາມໝາຍ. ແລ້ວນັກວິຊາການຈີນກໍຍັງອອກມາເວົ້າກ່ຽວກັບການຮີດພາສີຂອງສະຫະລັດ. ຈີນຢຸດຢູ່ທີ່ 125 ເປີເຊັນຫັ້ນ ບໍ່ໝາຍຄວາມວ່າຈີນຍອມແຕ່ສ່ຳນັ້ນ. ເພາະຈີນຄຳນວນແລ້ວວ່າ ການຂຶ້ນພາສີໃນລະດັບ 125% ມັນກະເຮັດໃຫ້ສິນຄ້າຈາກສະຫະລັດທີ່ເອົາມາຂາຍໃນຈີນຫັ້ນນະ ມັນກະຢຸດສະງັກແລ້ວ ບໍ່ມີຄວາມໝາຍທີ່ຈະຂຶ້ນໃຫ້ຫຼາຍໄປກວ່ານັ້ນ. ມັນເປັນພຽງການໂຊຕົວເລກຊື່ໆ ແຕ່ໃນຄວາມເປັນຈິງສ່ຳນັ້ນຫັ້ນ ມັນຢຸດໝົດແລ້ວ. ເຈົ້າຊິຂຶ້ນໄປ 150% 200% 500% 1000% ມັນເປັນພຽງການໂຊຕົວເລກໄປຊື່ໆ ບໍ່ມີຄວາມໝາຍອີ່ຫຍັງ ຂຶ້ນໄປກະບໍ່ມີຄວາມໝາຍ. ເພາະວ່າໃນລະດັບ 120% ຫັ້ນ ມັນກະຢຸດແລ້ວ ການຄ້າມັນໄປບໍ່ໄດ້ແລ້ວ. ຈີນຈຶ່ງບອກວ່າມັນບໍ່ມີຜົນທາງເສດຖະກິດ ມັນບໍ່ມີຜົນທາງເສດຖະກິດ ຈະຂຶ້ນໄປກໍບໍ່ມີຄວາມໝາຍ ແຕ່ວ່າຈີນຢຸດຢູ່ທີ່ 125% ຢຸດຢູ່ທີ່ສ່ຳນັ້ນ. ບໍ່ຕ່າງຫຍັງກັບອັນນັ້ນ ສານຕັດສິນລົງໂທດໃຜຜູ້ໜຶ່ງ ສົມມຸດວ່າລົງໂທດ 50 ປີນີ້ ມັນກະອາຍຸໄຂມັນກະໝົດແລ້ວ ຊິໄປລົງໂທດມັນ 100 ປີ 200 ປີ 300 ປີ ຕັດສິນຈຳຄຸກ 300 ປີ ສົມມຸດ ມັນກະບໍ່ໄດ້ມີຄວາມໝາຍລະ ມັນເປັນພຽງການໂຊຕົວເລກຊື່ໆ. ການນີ້ກໍຄືກັນ ມັນຄ້າຍໆແບບນັ້ນເນາະ ນອກຈາກຈະເປັນການໂຊຕົວເລກແລ້ວ ກໍຍັງເປັນການໂຊໂງ່ຂອງຕົວເອງອີກ. ຂຶ້ນໄປແບບສະໃຈ ມັນບໍ່ໄດ້ບົ່ງບອກວ່າເຈົ້າສະຫຼາດ ເປັນຈັ່ງຊັ້ນ. ແລ້ວນອກຈາກຈີນແລ້ວ ສິນຄ້າອັນນັ້ນ ລູກຄ້ານ້ຳມັນຂອງຣັດເຊຍນີ້ ນອກຈາກຈີນແລ້ວກໍຍັງມີອິນເດຍ ທີ່ເປັນຊາດຍັກໃຫຍ່ໃນການຊື້ນ້ຳມັນຈາກຣັດເຊຍ. ແລ້ວຖາມວ່າຈະຂຶ້ນພາສີອິນເດຍນີ້ ຮີດພາສີອິນເດຍຮອດ 500% ນີ້ ເຮັດໄດ້ຫຼືບໍ່? ສະຫະລັດເຮັດໄດ້ຫຼືບໍ່? ໂຕນີ້ບໍ່ໜ້າຈະເຮັດກັບອິນເດຍໄດ້ ເພາະວ່າອິນເດຍນີ້ເປັນພັນທະມິດສຳຄັນຂອງອາເມລິກາ. ອາເມລິກາໃຊ້ອິນເດຍນີ້ມາຕ້ານອັນນັ້ນ ຄ້ຳຢັນກັບຈີນເນາະ ໃຊ້ອິນເດຍນີ້ມາເປັນຕົວຄຶງຈີນໄວ້ ແລະ ຄັນຫາກວ່າໄປເຮັດໃຫ້ອິນເດຍນີ້ບໍ່ພໍໃຈ ຫຼືວ່າໄປຜິດຖຽງກັບອິນເດຍ ແລ້ວກໍຈະເຮັດໃຫ້ເສຍທ່າການເມືອງຂອງສະຫະລັດຢ່າງແຮງເນາະ. ແລະ ນອກຈາກອິນເດຍແລ້ວ ທີ່ເປັນພັນທະມິດ ທີ່ເປັນລູກຄ້ານ້ຳມັນຂອງຣັດເຊຍນີ້ ກໍຍັງມີຕຸລະກີ. ຜ່ານມານີ້ອາເມລິກາກະເກະກະກັບຕຸລະກີ ບໍ່ຄ່ອຍຈະກິນເສັ້ນກັນປານໃດ. ແຕ່ວ່າອາເມລິກາກໍຍັງຖິ້ມຕຸລະກີບໍ່ໄດ້ ເພາະວ່າຕຸລະກີນີ້ເປັນຊາດຍັກໃຫຍ່ໃນນາໂຕ. ກອງທັບຕຸລະກີນີ້ຖືວ່າເປັນກອງທັບທີ່ໃຫຍ່ສຸດລະໃນນາໂຕນະ. ຍັງເພິ່ງພາຕຸລະກີນີ້ ຖານທັບສຳຄັນຂອງອາເມລິກາກໍຕັ້ງຢູ່ຕຸລະກີ ແລ້ວຫົວລົບນິວເຄລຍບາງສ່ວນກໍຍ້າຍໄປລົງສະຕັອກໄວ້ທີ່ຕຸລະກີ ເພື່ອເລັງໄປໃສ່ຣັດເຊຍ. ມັນເປັນຍຸດທະສາດສຳຄັນຂອງອາເມລິກາ. ຄັນໄປຮີດພາສີຕຸລະກີ 500% ນີ້ກໍແມ່ນແຕກຫັກ ຖືວ່າແຕກຫັກ ບໍ່ໜ້າຈະເຮັດໄດ້. ແຕ່ກັບອີຣານນີ້ ທີ່ເປັນລູກຄ້ານ້ຳມັນຂອງ ນ້ຳມັນຣັດເຊຍ ກໍອີຣານນີ້ຊິໄປຮີດພາສີ 500% ຈາກອີຣານ ກໍບໍ່ໄດ້ມີຄວາມໝາຍ ເພາະອີຣານກໍບໍ່ໄດ້ຄ້າຂາຍກັບອາເມລິກາແລ້ວຄູ່ມື້ນີ້ ກໍບໍ່ໄດ້ມີຄວາມໝາຍຫຍັງ. ອັນນີ້ເຮົາມາວິເຄາະກັນເນາະ. ເພາະສະນັ້ນ ຄຳຂູ່ທີ່ວ່າຈະຮີດພາສີ 500% ຂອງອາເມລິກາຕໍ່ລູກຄ້ານ້ຳມັນ ຂອງລູກຄ້ານ້ຳມັນຣັດເຊຍນີ້ ຈຶ່ງເປັນຄຳຂູ່ທີ່ບໍ່ໜ້າຈະເກີດ. ລວມກັນສ່ຳນັ້ນເນາະ ມື້ໜ້າເວົ້າກັນເລື່ອງໃໝ່. ບາຍບາຍ ສະບາຍດີ.